ແຈກສູດລາບເປັດແຊບໆ ເຮັດກິນໄດ້ ເຮັດຂາຍກໍລວຍຍ້ອນ ເພາະວ່າຫຍັງ? ເພາະວ່າແບບແຊບເລີດແຮງ ເຮັດຂາຍໄດ້ເລີຍ ສູດນີ້ເນາະ ບອກຕັ້ງແຕ່ຕົ້ນຈົນຈົບໄປເລີຍ. ເປັນຫຍັງເວລາໄປຊື້ຢູ່ຮ້ານຄືແຊບແທ້ ບັດມາເຮັດເອງຄືບໍ່ແຊບ? ເຈົ້າລືມຫຍັງໄປແມ່ນບໍ່ເນາະ? ມາເບິ່ງຄລິບນີ້ ເພາະວ່າອາຫານລາບເປັດນີ້ເປັນອາຫານອີສານ ອາຫານລາວ ອາຫານໄທເນາະ. ທຳອິດເລີ່ມກຽມເນື້ອເປັດເນາະ. ເນື້ອເປັດນີ້ເຮົາຈະບໍ່ເອົາໜັງຕິດເນາະ ເຮົາຈະລຶ້ມໜັງອອກ ເພາະວ່າໜັງຈະເປັນຢູ່ໂຊນຂອງເຄື່ອງໃນ ຖ້າຫາກວ່າໃສ່ເນາະ. ແລະການຊອຍເນື້ອເປັດ ການຫັ່ນເນື້ອເປັດນັ້ນຈະມີສາມແບບ ກໍຄືຕ່ອນນ້ອຍ ຕ່ອນໃຫຍ່ ແລ້ວກະເປັນເປັດບົດເນາະ. ເລີ່ມແລກແມ່ນເຮົາຊອຍຕ່ອນໃຫຍ່ ລຽນໄປຫາຕ່ອນກາງ ຫາຕ່ອນນ້ອຍ ເກືອບວ່າແທບຈະເປັນເປັດສັບ ຫຼືເປັດທີ່ເຮົາຟັກຫັ້ນແຫຼະເນາະ. ຫຼັງຈາກໄດ້ເນື້ອແບບນີ້ແລ້ວ ເຮົາຈະມາສັບທຸກຄົນ ສັບລວບໆເດີເນາະ ບໍ່ໄດ້ສັບຈົນໝຸ່ນຈົນຂາດເນາະ ສັບລວບໆໄປເພື່ອໃຫ້ເນື້ອມັນເດ້ງ ເວລາເຮົາກິນເນາະ ມັນຈະນຸ້ມລະມຸນ ແລ້ວກະເຄື່ອງປຸງກະຊຶມຊັບ. ແຕ່ຖ້າວ່າຟັກຈົນໝຸ່ນເກີນໄປນີ້ ກະຈະເຮັດໃຫ້ເນື້ອແຂງໄດ້. ຫຼັງຈາກນັ້ນເຮົາກໍໄປຊອຍເຄື່ອງໃນກັນຕໍ່ທຸກຄົນ. ເຄື່ອງໃນຈະມີຕັບ ໄຕ ໝາກໄຂ່ຫຼັງເນາະ ແຕ່ພິເສດວ່າຄລິບນີ້ເຮົາຈະບໍ່ໃສ່ໜັງ ສຳລັບໃຜທີ່ຖາມຫາໜັງເນາະ ເພາະວ່າເວລາໄປກິນຢູ່ຮ້ານ ບາງເຈົ້າກໍບໍ່ໃສ່ໜັງເນາະ ແລ້ວເຮັດຈັ່ງໃດໃຫ້ມັນແຊບຄືໄປກິນຢູ່ຮ້ານນະ? ນີ້ເລີຍທຸກຄົນ ການຊອຍເຄື່ອງໃນຈະມີຫຼາຍແບບເນາະ ເຊັ່ນ ຕັບ ໄຕ ໝາກໄຂ່ຫຼັງ ແຕ່ກະຊອຍບໍ່ຄືກັນ. ຖ້າວ່າເປັນຕັບນີ້ ເຮົາກໍຈະຊອຍຕ່ອນເອົາໃຫຍ່ກວ່າເນື້ອ ກວ່າໄຕ ແລ້ວກະເນາະ ເພາະວ່າຖ້າວ່າຊອຍນ້ອຍໆ ຫຼືວ່າມາສັບຄືກັບເນື້ອກັບຊີ້ນເປັດຫັ້ນນະ ມັນຈະບໍ່ບາລານກັນໄດ໋ເນາະ ມັນຈະເປັນແບບ ມັນຊິເປັນເນື້ອດຽວກັບເນື້ອກັບຊີ້ນຫັ້ນນະ ມັນຈະບໍ່ເດັ່ນບໍ່ແຊບ ຈັດຈ້ານກໍຈະບໍ່ງາມ ເວລາກິນເຂົ້າໄປມັນກໍຈະບໍ່ຮູ້ສຶກເຖິງລົດຊາດເຄື່ອງໃນນະທຸກຄົນເນາະ. ແລະກະທີ່ສຳຄັນ ຖ້າວ່າຊອຍແລ້ວ ອີ່ຫຍັງກໍແລ້ວແຕ່ ຕ້ອງໄດ້ໄປລ້າງນ້ຳຫຼາຍໆນ້ຳອີກເນາະ ລ້າງເພື່ອໃຫ້ດັບກິ່ນຄາວ ລ້າງເພື່ອບໍ່ໃຫ້ມີເລືອດເນາະ ແລ້ວກໍຈຶ່ງເອົາລົງໝໍ້ໄດ້. ສຳລັບໄຕນີ້ກໍຈະຊອຍອັນນ້ອຍກວ່າຕັບເດີເນາະ ເພາະວ່າເພິ່ນເປັນສິ່ງທີ່ແຂງໆຢູ່ແລ້ວເນາະ ຈະແຂງໆຫຍາບໆໜ້ອຍໜຶ່ງຫັ້ນນະ ທີ່ຮູ້ສຶກໄດ້ນະ ເພາະຕັບນີ້ມັນຈະເປັນອ່ອນໆຊີ້. ສຳລັບໃຜທີ່ຖາມຫາໜັງ ບອກເລີຍວ່າຄລິບນີ້ບໍ່ໄດ້ໃສ່ໜັງເດີທຸກຄົນເນາະ. ເພາະວ່າຫຍັງ? ເພາະວ່າເວລາຄົນໄປກິນຢູ່ຮ້ານບໍ່ໃສ່ໜັງເປັດເນາະ ລາບເປັດບໍ່ໃສ່ໜັງເປັດ ຄືວ່າແຊບໆນະ ມາເຮັດກິນຢູ່ເຮືອນຄືວ່າບໍ່ແຊບແທ້ຊີ້ນະ. ມີຫຼາຍຄຳຖາມມາແບບນີ້ ເຮົາເລີຍຈັດໃຫ້. ຢ່າລືມກະທຽມເດີທຸກຄົນເດີເນາະ. ໂຕນີ້ເຮົາຊິໃສ່ກະທຽມໄປຜັດເລີຍເນາະ ຜັດໃສ່ນ້ຳມັນພືດ ແລ້ວກະເປັນເອົາເນື້ອເປັດເຄື່ອງໃນລົງພ້ອມກັນໝົດເລີຍທຸກຄົນ ເພາະວ່າເຮົາບໍ່ໃສ່ໜັງເດ້. ຖ້າເຮົາໃສ່ໜັງ ເຮົາຈະຂົ້ວເຄື່ອງໃນກ່ອນ ແຕ່ໂຕນີ້ນີ້ເຮົາບໍ່ໃສ່ໜັງ ເຮົາຈະໃສ່ນ້ຳມັນພືດແທນ ກໍເລີຍວ່າເອົາລົງໄປພ້ອມກັນໄດ້ເລີຍ. ສັງເກດເບິ່ງການຄົນ ຫຼືການຜັດທຸກຄົນເນາະ. ເຮົາຈະໃສ່ເປັນຫຍີ່ໆລົງກ່ອນ ເພື່ອໃຫ້ຕັບເນາະ ຕັບໃຫ້ມັນເຊັດໂຕ ແລ້ວເຮົາກໍຈຶ່ງໄດ້ຄົນແຮງເນາະ. ແບບນີ້ໄໝ້ບໍ່? ບໍ່ໄໝ້ເລີຍທຸກຄົນ ເພາະວ່າເປັດມັນກໍຈະມີຄວາມມັນຢູ່ໃນໂຕຢູ່ແລ້ວ ແຕ່ເຮົາຫ່ວງຕັບບໍ່ໃຫ້ມັນໝຸ່ນຊື່ໆເນາະ. ຄົນໄປເລື້ອຍໆ ຈົນກວ່າຕັບ ໄຕ ຫຼືວ່າຊີ້ນເປັດຂອງເຮົາຈະສຸກເນາະ ສຸກໄດ້ປະມານ 70 ຫາ 80 ເປີເຊັນ ແລ້ວເຮົາກໍຈຶ່ງປຸງເນາະ ແລ້ວເຮົາກໍຈະຈຶ່ງປຸງ. ສຳລັບຄົນທີ່ວ່າບໍ່ແຊບຫັ້ນ ບາງຄົນກະຖ້າບໍ່ໃສ່ໜັງເນາະ ເຂົາເຈົ້າຈະມັກໄປລວນນ້ຳ ໄປລວກນ້ຳຫັ້ນນະ. ທີ່ຈິງນັ້ນບໍ່ໄດ້ ແບບນັ້ນມັນຈະຄາວ ແລ້ວກະແບບເນື້ອມັນຈະບໍ່ຫອມ ບໍ່ຫວານ ບໍ່ນຸ້ມເນາະ ມັນຈະເປັນແບບແຂງໆຊີ້ນະ. ແບບນັ້ນບໍ່ຄວນເຮັດເດີເນາະ ມັນຕ້ອງເປັນຜັດກັບນ້ຳມັນແບບນີ້ແທ້ໆເນາະ. ຫຼັງຈາກນັ້ນເຮົາກໍຈະໄປກຽມຫອມ ກຽມໝາກນາວເນາະ ແລ້ວກໍມີໝາກປີເນາະ ຂາດບໍ່ໄດ້ກໍຄືໝາກປີທຸກຄົນເນາະ ຢ່າງໜ້ອຍຕ້ອງໃສ່ເນາະ. ມາຮອດແລ້ວມັນກໍຈະສຸກທຸກຄົນເນາະ ເຮົາກຽມຫຍັງແລ້ວແລ້ວ ອັນນີ້ກໍຈະສຸກພໍດີ. ນີ້ຄືການຂັ້ນເວລາທຸກຄົນເນາະ ຖ້າໃຜຢາກແບບເຮັດແບບໄວໆຫັ້ນນະ ບໍ່ຄວນປະສິ່ງໃດສິ່ງໜຶ່ງໃຫ້ຢູ່ດົນຈົນເກີນໄປ ເພາະມັນຈະບໍ່ແຊບ ເຊັ່ນໝາກປີ ຫອມ ໝາກນາວ ກໍແລ້ວແຕ່ເນາະ. ກໍໄດ້ມາປຸງໃສ່ແປ້ງນົວ ຫຼືວ່າຜົງນົວທຸກຄົນ ແລ້ວກໍນ້ຳປາ. ຖ້າໃຜມັກປາແດກກໍສາມາດໃສ່ປາແດກໄດ້ເນາະ ຖ້າໃຜບໍ່ກິນປາແດກກໍບໍ່ຕ້ອງໃສ່ ໃສ່ນ້ຳປາກໍແຊບຄືກັນທຸກຄົນ. ກະປະລິມານທີ່ພໍດີ ແລ້ວກໍຄົນໆເນາະ ຄົນໆ ແລ້ວກໍສາມາດຊີມໄດ້ທຸກຄົນ. ໂຕນີ້ເຮົາຈະປຸງຢູ່ໃນໝໍ້ນີ້ແລ້ວເລີຍເດີທຸກຄົນເດີ ມີແຕ່ເວລາເຮົາມາຄົນນະ ເຮົາຈະບໍ່ໄດ້ຕື່ມຫຍັງ ຖ້າວ່າເຮົາຈະກະຢູ່ໝໍ້ຫັ້ນພໍດີພໍດີເລີຍນະ ເຮົາຈະຊີມເນາະ ຈະຊີມ ເພາະວ່າເວລາເອົາອອກມາຄົນ ມີເຂົ້າຂົ້ວ ຫົວຫອມຫຍັງຫັ້ນນະ ເຮົາຈະເອົາແຕ່ໂຕນັ້ນໃສ່ລ້າໆ ແລ້ວເຮົາຈະບໍ່ໄດ້ປຸງເພີ່ມ. ນີ້ຄືເຄັດລັບທີ່ວ່າເຮັດລາບແຊບເດີທຸກຄົນເດີ ມັນຕ້ອງປຸງມາກັບໝໍ້ແບບນີ້. ແລະມີຫຼາຍຄົນຕົກມ້າຕາຍຍ້ອນຂັ້ນຕອນສຸດທ້າຍທຸກຄົນ ຂັ້ນຕອນການຄົນລາບນັ້ນເອງເນາະ. ເມື່ອເວລາເຮົາໄດ້ເຄື່ອງໃນມາແລ້ວເນາະ ຂົ້ວເຄື່ອງໃນແລ້ວ ເຮົາໂລໃສ່ຖາດໃສ່ຊາມຄົນເລີຍຊີ້ເນາະ. ອັນນີ້ບອກວ່າ ໂອ້ຍ ຜິດ ແລ້ວກໍເສຍດາຍນຳສຸດໆເນາະ. ເວລາເຮົາເຄື່ອງໃນ ຫຼືວ່າ ຊີ້ນເປັດທີ່ເຮົາເອົາມາສີໂຄນລາບນະ ເອົາອອກຈາກໝໍ້ມາແລ້ວຕ້ອງໄດ້ພັກທຸກຄົນ ພັກຫຍັງ ພັກໃຫ້ເພິ່ນເຢັນກ່ອນເນາະ. ໝາກປີ ເຂົ້າຂົ້ວ ຫົວຫອມ ຫຍັງບໍ່ຕ້ອງໃສ່ຢູ່ເນາະ ບໍ່ໄດ້ໃສ່ເລີຍ ມີແຕ່ພັກໄວ້ ພັກໄວ້ໃຫ້ມັນເຢັນ ແລ້ວກໍຈຶ່ງຄົນທຸກຄົນ ຄົນດ້ວຍໝາກປີ ເຂົ້າຂົ້ວ ຫອມ ໝາກນາວທຸກຄົນເນາະ ໂຄເລ ໂຄເລເນາະ ເອີ້ນໂຄເລເດ້ ອີສານເອີ້ນໂຄເລ ໂຄເລເຂົ້າກັນແລ້ວ ເມື່ອເຂົ້າກັນແລ້ວກໍຕ້ອງແມ່ນຊີມເບິ່ງເນາະ ຖ້າວ່າຊີມເບິ່ງ ຖ້າຂາດຫຍັງກໍສາມາດຕື່ມໄດ້ ແຕ່ວ່າຫຼັກໆເລີຍຄືຢາກໃຫ້ປຸງອອກຈາກໝໍ້ທີ່ເຮົາຂົ້ວຫັ້ນເນາະ ຂົ້ວເຄື່ອງໃນ ຂົ້ວຊີ້ນຫັ້ນ. ພຽງສ່ຳນີ້ກໍຖືວ່າເປັນອັນແລ້ວສຳລັບລາບເປັດແຊບໆ ທີ່ບໍ່ຖ້າຈົກເງິນໄປຊື້ຢູ່ຮ້ານ ແລ້ວກໍສາມາດກິນກັບຄອບຄົວຢູ່ເຮືອນເຮົາໄດ້ ເຮັດເປັນກິດຈະກຳເນາະ ລາບເປັດຊຸມກັນແບບນີ້ ບອກເລີຍເຮັດກິນໄດ້ ເຮັດຂາຍລວຍເດີພີ່ນ້ອງເດີ.